ທ່ານຜູ້ຊົມທີ່ເຄົາລົບ ໄປເບິ່ງຕໍ່ທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນ ຮ່ວມກັບອົງການເບຊິນິສ ຈັດຝຶກອົບຮົມກ່ຽວກັບສຸຂະພາບຈິດ ແລະ ຄຳປຶກສາໃຫ້ແກ່ພະສົງຈຳນວນ 11 ວັດໃນນະຄອນຫຼວງວຽງຈັນ. ໃນຕອນເຊົ້າວັນທີ 25 ເມສາ 2017 ທີ່ວັດເທບນິມິດທາດຝຸ່ນ ໄດ້ຈັດຊຸດຝຶກອົບຮົມສຸຂະພາບຈິດ ແລະ ໃຫ້ຄຳປຶກສາແກ່ບຸກຄົນທີ່ມີບັນຫາດ້ານສຸຂະພາບຈິດສຳລັບພະສົງ, ໂດຍການເຂົ້າຮ່ວມຂອງທ່ານ ດຣ. ພອນປະເສີດ ອຸນນະພົມ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ທ່ານ ສີເພັດ ທຳມະວົງ ຮອງປະທານແນວໂຮມແນວລາວສ້າງຊາດ, ມີບັນດາພະອາຈານ, ພະສົງຈຳນວນ 11 ວັດໃນທົ່ວນະຄອນຫຼວງເຂົ້າຮ່ວມ. ຈຸດປະສົງການຝຶກອົບຮົມຄັ້ງນີ້ ແມ່ນຈະໄດ້ເນັ້ນໜັກບາງບັນຫາຫຼັກຄື ຄວາມໝາຍຄວາມສຳຄັນຂອງສຸຂະພາບຈິດ, ຄວາມສຳຄັນຂອງການໃຫ້ຄຳປຶກສາແກ່ບຸກຄົນທີ່ມີບັນຫາສຸຂະພາບຈິດ, ຄວາມຈຳເປັນຂອງການຈັດຕັ້ງຝຶກອົບຮົມຄັ້ງນີ້ ແມ່ນເພື່ອໃຫ້ສາມາດເຂົ້າໃຈເຖິງຊີວິດຈິດໃຈທີ່ແທ້ຈິງຂອງເຂົາເຈົ້າ. ຈຳເປັນຕ້ອງໄດ້ເຜີຍແຜ່ໃຫ້ແກ່ພະສົງໄດ້ຮຽນຮູ້ວິທີການກ່ຽວກັບການໃຫ້ຄຳປຶກສາ, ເຊິ່ງພະສົງຈະໄດ້ຮຽນຮູ້ຮູບແບບຂອງການບຳບັດ, ກໍຄືການຊອກຫາວິທີທາງແກ້ໄຂດ້ວຍຕົນເອງຢ່າງຖືກຕ້ອງ, ເຊິ່ງລ້ວນແຕ່ມາຈາກຄົນນັ້ນເອງ. ພະສົງຈະກາຍເປັນນັກຟັງທີ່ດີ, ທີ່ມີຄວາມຕັ້ງໃຈ, ເປັນຜູ້ແນະນຳ, ສະເໜີໃຫ້ຜູ້ທີ່ມີບັນຫາທາງຈິດປະຕິບັດຕົນໄດ້. ສະຫຼຸບແລ້ວ, ການຝຶກອົບຮົມດ້ານສຸຂະພາບຈິດ ແລະ ການໃຫ້ຄຳປຶກສາແກ່ບຸກຄົນທີ່ມີບັນຫາດ້ານສຸຂະພາບຈິດນີ້ ແມ່ນການສົ່ງຄວາມຮູ້ ແລະ ຄວາມສາມາດພື້ນຖານດ້ານເຕັກນິກ, ກໍຄືທັກສະແກ່ພະສົງທີ່ຈະເປັນຜູ້ໃຫ້ຄຳປຶກສາ ແລະ ແກ້ໄຂບັນຫາໃຫ້ຜູ້ທີ່ມີບັນຫາທາງດ້ານສຸຂະພາບຈິດໄດ້ເປັນຢ່າງດີ. ໃນວັນທີ 27 ເມສາ 2017 ທີ່ວັດເທບນິມິດ ຫຼື ວັດທາດຝຸ່ນ ໄດ້ຈັດພິທີມອບໃບຢັ້ງຢືນໃຫ້ແກ່ພະສົງ 18 ອົງ ທີ່ຜ່ານການຝຶກອົບຮົມກ່ຽວກັບສຸຂະພາບຈິດທີ່ດຳເນີນມາເປັນເວລາ 3 ວັນ, ແຕ່ວັນທີ 25 ຫາ 27 ເມສານີ້, ໂດຍການເຂົ້າຮ່ວມຂອງ ດຣ. ພອນປະເສີດ ອຸນນະພົມ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ທ່ານ ສີເພັດ ທຳມະວົງ ຮອງປະທານແນວໂຮມແນວລາວສ້າງຊາດ, ມີບັນດາພະອາຈານ, ພະສົງຈາກ 10 ວັດອ້ອມຂ້າງນະຄອນຫຼວງເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ມີພະສົງເຂົ້າຮ່ວມທັງໝົດ 18 ອົງ, ເຊິ່ງມີພະອາຈານສີ່ອົງ, ພະ 11 ອົງ ແລະ ສາມະເນນສາມອົງ. ການຝຶກອົບຮົມໃຫ້ສຳລັບພະສົງແມ່ນເພື່ອເສີມສ້າງຂີດຄວາມສາມາດດ້ານສຸຂະພາບຈິດໃຈ ແລະ ໃຫ້ຄຳປຶກສາ. ພະສົງສາມາດກຳໄດ້ຄວາມສຳຄັນຂອງສຸຂະພາບຈິດ, ອາການທີ່ພົບເຫັນນຳບຸກຄົນທີ່ມີບັນຫາສຸຂະພາບຈິດ, ເຮັດໃຫ້ພະສົງສາມາດຖ່າຍທອດຄວາມຮູ້, ໃຫ້ຄຳປຶກສາດັ່ງກ່າວໃຫ້ແກ່ພະສົງທົ່ວໄປ ແລະ ຜູ້ທີ່ມີບັນຫາທາງດ້ານສຸຂະພາບຈິດ. ດຣ. ພອນປະເສີດ ອຸນນະພົມ ໄດ້ເນັ້ນໜັກບາງບັນຫາທີ່ທາງອົງການເບຊິນິສໄດ້ສິດສອນ ເພື່ອໃຫ້ພະສົງນຳເອົາໄປເຜີຍແຜ່ໃຫ້ແກ່ພະສົງໄດ້ຮຽນຮູ້ວິທີການກ່ຽວກັບການໃຫ້ຄຳປຶກສາ, ກໍຄືການບຳບັດ ແລະ ການຊອກຫາວິທີທາງແກ້ໄຂບັນຫາດ້ວຍຕົນເອງຢ່າງຖືກຕ້ອງ, ເຊິ່ງລ້ວນແຕ່ມາຈາກຄົນນັ້ນເອງ. ພະສົງຈະກາຍເປັນນັກຟັງທີ່ດີ, ທີ່ມີຄວາມຕັ້ງໃຈ, ເປັນຜູ້ແນະນຳ, ສະເໜີໃຫ້ຜູ້ທີ່ມີບັນຫາທາງຈິດປະຕິບັດຕົນໄດ້. ສະຫຼຸບແລ້ວ, ການຝຶກອົບຮົມດ້ານສຸຂະພາບຈິດ ແລະ ການໃຫ້ຄຳປຶກສາແກ່ບຸກຄົນທີ່ມີບັນຫາສຸຂະພາບຈິດນີ້ ແມ່ນການສົ່ງຄວາມຮູ້ ແລະ ຄວາມສາມາດພື້ນຖານດ້ານເຕັກນິກ, ກໍຄືທັກສະແກ່ພະສົງທີ່ຈະເປັນຜູ້ໃຫ້ຄຳປຶກສາ ແລະ ແກ້ໄຂບັນຫາຜູ້ທີ່ມີບັນຫາສະພາບຈິດໄດ້ເປັນຢ່າງດີ. ແລະ ພະອາຈານ ວັນຄຳ ວົງສາສຸລິນ ຮອງປະທານອົງການພຸດທະສາສະໜາສຳພັນມິດລາວນະຄອນຫຼວງ ໄດ້ຂຶ້ນກ່າວໃຫ້ຄຳໂອວາດ ແລະ ມອບໃບຢັ້ງຢືນໃຫ້ແກ່ພະອາຈານ, ຄູບາ, ສາມະເນນ.